ຄວາມຈິງ. ຢ່າສູ່ໄປຫຼົງເຊື່ອອັນພວກມາອອກຂ່າວປອມແປງ ແລ້ວມາໂຈມຕີວ່າເຮົານີ້ຕັດຕໍ່ຮູບພາບ ບໍ່ໄດ້ໄປຮອດນິວຢອກ ຢາກໄປຢືນຢູ່ຖະໜົນທາງມາອອກຂ່າວ. ໂອ້ ຄັນຊິເວົ້າແຕ່ນີ້ກໍຄິດເບິ່ງຄັກໆເດ້ຕິ ກໍເບິ່ງຂ່າວທີວີຂອງສະຫະປະຊາດເພິ່ນອອກຫັ້ນຕິ ເພິ່ນກໍອອກຂ່າວເຮົາເຄື່ອນໄຫວຫຍັງແດ່ ແມ່ນບໍ່? ເຮົາໄປເຄື່ອນໄຫວປະທ້ວງນຳປະຊາຊົນຊາວໂລກ ເຮົາໄປເຂົ້າກອງປະຊຸມ ມັນອອກຂ່າວທີວີຂອງສະຫະປະຊາດໃຫ້ທົ່ວໂລກເບິ່ງ ບົດປາໄສຂ້າພະເຈົ້າກ່າວ ເລື່ອງຫວຽດນາມຄອບຄອງລາວ ເລື່ອງປະຊາຊົນລາວບໍ່ມີສິດທິໃນການປາກເວົ້າ ເລື່ອງຢຽບຢ່ຳທາງດ້ານຂ່າວສານ ປະຊາຊົນບໍ່ມີສິດທິໃນການຊຸມນຸມຊົນ ເລື່ອງການຊ່ວຍເຫຼືອຂອງສາກົນ ມັນບໍ່ເຖິງປະຊາຊົນ ມີແຕ່ລັດຖະບານໄປສໍ້ໂກງກິນ. ມັນແຈ້ງແລ້ວບໍ່ຄຳເວົ້າໂຕນີ້? ຫຼືຍັງຊິມາຢ້ານສົງໄສຫຍັງກັນອີກ? ຫຼືຊິພາກັນຊ່ອຍບໍ່ ຫຼືຊິພາກັນເຊົາ? ຄັນເຊົາແມ່ນດັບເບິດຄົນລາວເຮົາ ບໍ່ເຫຼືອຫຍັງອີກ. ຄັນຊ່ອຍແມ່ນເຮົາໄປໄດ້. ປັດຈຸບັນເຮົາມີຫົນທາງຈະໄປໄດ້. ຂ້າພະເຈົ້າຢາກໃຫ້ຄວາມຫວັງແກ່ພໍ່ແມ່ພີ່ນ້ອງລາວ. ຢ່າສູ່ເມົາແຕ່ຢ້ານ, ຢ່າສູ່ເມົາແຕ່ຕື່ນ, ຢ່າສູ່ເມົາແຕ່ຢ້ານລື່ນ, ຢ້ານເສຍ. ມີແຕ່ຄວາມຢ້ານ ບໍ່ມີປະໂຫຍດຫຍັງໝົດໃຫ້ແກ່ຊາດເຮົາ. ເຮົາຕ້ອງເປັນຄົນກ້າຫານ, ເຮົາຕ້ອງມີຄວາມຕັດສິນໃຈ. ຊາດອື່ນເຂົາກໍຕໍ່ສູ້ຄືກັນ. ເບິ່ງຮົງກົງແມ້ ເຂົາບໍ່ຢຸດບໍ່ເຊົານະ. ເຂົາກ້າຫານແທ້ໆ ຊາວຮົງກົງ, ຂ້າພະເຈົ້າຍ້ອງຍໍສັນລະເສີນ. ຫຼາຍປະເທດເຂົາຕໍ່ສູ້ເພື່ອປະຊາທິປະໄຕ. ລາວນອກເຮົານີ້ເຮັດໄດ້, ບໍ່ແມ່ນເຮົາເຮັດບໍ່ໄດ້ດອກ. ແຕ່ລາວນອກນີ້ ລາວເສີຍຍັງຫຼາຍຢູ່ເນາະ. ເຮົາຢາກປ່ຽນຈິດໃຈລາວເສີຍນີ້ມາເປັນລາວຫ່ວງ, ຫ່ວງນຳປະເທດຊາດ, ຫ່ວງນຳປະຊາຊົນ. ລາວລີງມັນຊິຫຼາຍ ໄປໄດ້. ແມ່ນລະ. ລາວໂຕນີ້ຕ້ອງປ່ຽນ. ປ່ຽນລາວໂຕນີ້ໄດ້ ແມ່ນການປ່ຽນແປງໃນລາວເກີດຂຶ້ນໂລດ. ຂ້າພະເຈົ້າເວົ້າເຕັມປາກ. ພວກກຳອຳນາດພັກລັດນີ້ໄປບໍ່ລອດ, ຮັບປະກັນວ່າໄປບໍ່ລອດ. ດຽວນີ້ຍັງມັນຄານຳແຕ່ລາວເສີຍຢູ່ນີ້. ຄັນລາວເສີຍປ່ຽນໃຈມື້ໃດ ປ່ຽນໄດ້ປະເທດລາວ. ອັນນີ້ຂ້າພະເຈົ້າຢາກສະຫຼຸບຈັ່ງຊີ້ລະເນາະ ອາຈານ, ເຮົາຊິໄດ້ບັນທ້າຍ ຢາກສັ່ງລາພໍ່ແມ່ພີ່ນ້ອງເຮົານີ້ໄດ້. ຂໍເຊີນອາຈານຕັກເນາະ. ຂໍສະຫຼຸບເນາະ, ຂ້າພະເຈົ້ານີ້ ເລື່ອງປະຊາຊົນນີ້ກໍເປັນຫ່ວງສຸດຂີດ. ຂ້າພະເຈົ້າເປັນຫ່ວງນຳຄະນະພັກລັດລາວຫັ້ນນະ ໄປຍອມຈຳນົນຮັບໃຊ້ແກ້ວຫັ້ນນະ. ຂ້າພະເຈົ້າງຶດວ່າເປັນຫຍັງຈະຄ່ອຍວ່າໄປຍອມຈຳນົນຕໍ່ເຂົາກະດອກກະເດຍແທ້? ບໍ່ໄດ້ຄິດເຖິງຊາດເຖິງປະຊາຊົນເຮົາບໍນະ? ແລ້ວກໍໄປເຊື່ອວ່າ ກະສັດອົງສຸດທ້າຍນີ້ມາຮອດແຕ່ເຈົ້າອະນຸ ຈັ່ງຊີ້ນະ. ອັນນີ້ມັນແຜນການຕົ້ມຕົວະຂອງຫວຽດນາມແທ້ໆແຫຼະນີ້ນະ. ປະຫວັດສາດນີ້ກໍປ່ຽນປີ້ນທັງໝົດນະ ຫວຽດນາມນະ. ອັນນີ້ຂ້າພະເຈົ້າ ບໍ່ແມ່ນຂ້າພະເຈົ້າຕຳໜິຫວຽດນາມດອກ. ມັນເປັນຈັ່ງຊັ້ນ ນະໂຍບາຍເຂົາເປັນຈັ່ງຊັ້ນ ການກືນກິນລາວ. ດຽວນີ້ເຂົາອຸ້ມພັກລັດລາວຫັ້ນນະ ຄືກັບລູກນ້ອຍອ່ອນນີ້ນະ ເກີດມານີ້ນະ ເຈົ້າຢາກໄດ້ຫຍັງດຽວນີ້? ຢາກໄດ້ເງິນ ຂ້ອຍເອົາເງິນໃຫ້ ນີ້ ເຈົ້າຢາກໄດ້ຊັ້ນ ຂ້ອຍເອົາຊັ້ນໃຫ້ ຈັ່ງຊີ້ນະ. ເຈົ້າຢາກໄດ້ເຮືອນ ຢາກໄດ້ຊານ ຢາກໄດ້ລົດ ຢາກໄດ້ຫຼັງ ທຸກສິ່ງທຸກຢ່າງ ຂ້ອຍເອົາໃຫ້ໝົດ. ຫຼຽນຕາຄຳຊອບນີ້ ຕິດຕັ້ງແຕ່ຫົວເຂົ່າໄປຈົນຮອດຫົວຄໍພຸ້ນ ບໍ່? ອັນນີ້ແຫຼະ ເຂົາໃຫ້ທຸກຢ່າງນະ ເພື່ອໄດ້ເຮັດຕາມເຂົາຢາກໃຫ້ເຈົ້າເຮັດ. ດຽວນີ້ເປັນຫຍັງຄືມານອນຫຼັບທັບສິດ? ສິດຂອງເຈົ້າມີ ປະເທດຊາດເຈົ້າມີ ເຈົ້າເປັນເອກະລາດມາຈັກເທົ່າໃດປີແລ້ວ? ອັນນີ້ນະ ມີຜູ້ນຳ ຄັນຖ້າວ່າບໍ່ມີກະສັດ ບໍ່ມີຜູ້ນຳມາ ຕັ້ງແຕ່ພູເຂົາອັນໄຕນີ້ນະ ມາຮອດມົງໂກນນີ້ນະ ມາຮອດສິບສອງປັນນາລືນີ້ນະ ລາວເຮົານະ ຖ້າບໍ່ມີຜູ້ນຳມາ ມັນຊິມີເຊື້ອຊາດປານນີ້ບໍ? ມັນຊິບໍ່ເປັນຄືພວກຈາມມັນບໍ? ເຫັນບໍ່? ອັນນີ້ຂໍໃຫ້ພາກໃຫ້ລັດນັ້ນນະ ຮຽກຮ້ອງວ່າ ພວກເຮົານີ້ນະ ຂໍໃຫ້ເພິ່ນນັ້ນຕື່ນໂຕໜ້ອຍໜຶ່ງແດ່. ຢ່າສູ່ເຫັນແຕ່ເງິນແສນໄທ ຂໍໃຫ້ເຫັນແກ່ໄພແສນເມືອງ. ພວກຂ້າຮຽກຮ້ອງຈັ່ງຊັ້ນ. ພວກເຮົານີ້ມາຢູ່ຕ່າງປະເທດນີ້ ບໍ່ແມ່ນມາ ບໍ່ແມ່ນຢາກມາເດ້. ມາດ້ວຍຄວາມຈຳເປັນເດ້ ໜີຕາຍມາກໍວ່າແມ່ນເດ້ ເຫັນບໍ່? ໃຜຊິບໍ່ຮັກຊາດ? ຂ້າພະເຈົ້ານີ້ຮູ້ຈັກຢູ່ວ່າ ເວລາຖືກປົດປ່ອຍປຶບ ແກ້ວມັນເວົ້າ ປະກາດວັນທີ 2 ທັນວາ ປີ 1975 ແກ້ວມັນບອກວ່າ ພວກທ່ານໃຫ້ເລືອກເອົາສອງຄຳ ໃຫ້ເລືອກເອົາຄຳໜຶ່ງ ໜຶ່ງ ພວກທ່ານຈະຄອງໄຊຊະນະນີ້ຕະຫຼອດໄປບໍ ຫຼືຊິລໍຖ້າມື້ຕາຍ? ເຫັນບໍ່? ຟ້າມະດຸງລາວຖາມ ຖາມຄະນະພັກລາວ ຄະນະພັກລາວບໍ່ເຂົ້າໃຈວ່າ ການລໍຖ້າຕາຍ ຫຼືວ່າການຄອງໄຊຊະນະຕະຫຼອດໄປນີ້ ເຮັດຈັ່ງໃດ? ຢາກຂໍຖາມແດ່ ມີຄວາມໝາຍແນວໃດ? ເພື່ອຈະຕອບໃຫ້ຖືກ. ແກບອກວ່າ ຂອງທ່ານມື້ຕາຍຫັ້ນ ພວກທ່ານນັ້ນຮູ້ຈັກແຕ່ກຳປືນຍິງສັດຕູເທົ່ານັ້ນ. ຄວາມຮູ້ຄວາມລັບພວກທ່ານບໍ່ມີ. ຖ້າວ່າພວກທ່ານເອົາພວກລະບອບເກົ່າ ເອົາພວກຝ່າຍຂວານີ້ນະ ຝ່າຍວຽງຈັນນີ້ນະ ໄປສຳມະນາ 5-6 ເດືອນ ແລ້ວເອົາກັບຄືນມາຊັບຊ້ອນ ເຮັດວຽກງານ ອະທິບໍດີກໍເປັນອະທິບໍດີຄືເກົ່າ ລັດຖະມົນຕີກໍເປັນລັດຖະມົນຕີຄືເກົ່າ ຢູ່ໃນຄະນະເຮັດວຽກ. ພວກທ່ານລະເຮັດຫຍັງບໍ່ເປັນ ລະ 6 ເດືອນ 7 ເດືອນ ລະພວກທ່ານນັ້ນຕົກເດັ່ນຢູ່ກອງຂີ້ເຫຍື້ອພຸ້ນ. ອັນນັ້ນເຂົາຮ້ອງວ່າທ່າມື້ຕາຍ ຄືກັບ ດຣ. ສຸວັນ ດີໂອ ກັບ ສຸກາໂນ ອິນໂດເນເຊຍ ເຫັນບໍ່? ເຂົາເອົາຕົວຢ່າງຕົວນັ້ນມາເວົ້າ. ອັນນີ້ກໍຕື່ນນຳສຸດໆ. ບັດນີ້ຄັນຂອງໄຊຊະນະຕະຫຼອດການນັ້ນເຮັດແນວໃດ? ເອົາໄປຂ້ານີ້ໝົດ ເຂົາບອກພວກນັ້ນ ບໍ່ຕ້ອງເອົາໄວ້. ພວກທ່ານ 6 ປີ ເຮົາກຳນົດໃຫ້ການຈັດຕັ້ງຢູ່ໃນທົ່ວປະເທດນີ້ໃຫ້ລຽບຮ້ອຍໝົດ. ວິຊາການຕ່າງໆ ຄວາມ ນັກຊ່ຽວຊານຕ່າງໆ ພວກເຮົາຊິເອົາໄປສິດໄປສອນໃຫ້ ໄປຮຽນຢູ່ຫວຽດນາມ ຢູ່ໂຊວຽດ. 6 ປີນີ້ ພວກທ່ານຢາກໄດ້ວິຊາຫຍັງ? ນີ້ ສະຫຼຸບເດີອາຈານເດີ ເຮົາມີເວລາສັ້ນໆ ອາຈານ. ຈັ່ງວ່າເດີ ເຈົ້າ ນີ້ແຫຼະ ເພາະສະນັ້ນ ໂອເຄ ເປັນຫຍັງເຮົາຊິບໍ່ສູ້? ເຮົາຕ້ອງສູ້. ການສູ້ອັນນີ້ບໍ່ແມ່ນວ່າສູ້ ເຮົາຢາກໃຫ້ທາງຄະນະພັກລາວຫັ້ນຮູ້ຈັກ ເຫັນບໍ່? ວ່າເຂົາກືນກິນພວກເຈົ້າແລ້ວ ພວກເຈົ້າຫຼົງເຊື່ອໄປພໍແຮງແລ້ວ. ພວກເຮົາເຮັດຊຸມື້ນີ້ບໍ່ແມ່ນວ່າຊິໄປຂ້າພວກທ່ານນະ ເພາະພຽງແຕ່ພວກທ່ານເຂົ້າໃຈ ແລະ ພວກທ່ານປ່ຽນແນວຄິດຂອງພວກທ່ານເທົ່ານັ້ນ. ພາປະຊາຊົນເດີນໄປໃນທາງທີ່ຖືກເທົ່ານັ້ນ. ພວກເຮົາຕ້ອງການແຕ່ເທົ່ານັ້ນ. ພວກເຮົາບໍ່ໄດ້ຕ້ອງການດອກວ່າຊິໄປເປັນນາຍົກ ບໍ່ເປັນນັ້ນເປັນນີ້ນີ້ ບໍ່. ສ່ຳນີ້ພໍແລ້ວ ຢູ່ນີ້ ແມ່ນມອບໃຫ້ພວກທ່ານຄືເກົ່າຫັ້ນແຫຼະ ໃຫ້ປະຊາຊົນລາວຄືເກົ່າຫັ້ນແຫຼະ. ປະຊາຊົນມັກຜູ້ໃດເຂົາເລືອກເອົາ ຊິມາເປັນນາຍົກ ຊິມາເປັນຜູ້ນຳເຂົານະ. ອັນນີ້ສະຫຼຸບໄດ້ຈັ່ງຊັ້ນເນາະ. ຂໍຂອບອົກຂອບໃຈທັງໝົດ. ໂອເຄເນາະ ຂໍຂອບໃຈເນາະອາຈານເນາະ ເພາະວ່າເຮົາກະເວລາຈົນທີ່ສຸດ. ຂ້າພະເຈົ້າກະໃນໂອກາດນີ້ກະຂໍສະແດງຄວາມຂອບອົກຂອບໃຈບັນດາທ່ານພໍ່ແມ່ພີ່ນ້ອງລາວທຸກໆທ່ານທີ່ໄດ້ຕິດຕາມຮັບຂ່າວຟັງມື້ນີ້ເນາະ. ເວລາທາງເທັກນິກເພິ່ນຈຳກັດຫຼາຍ, ສະນັ້ນຂ້າພະເຈົ້າກໍຈະຂໍຖືໂອກາດນີ້ສັ່ງລາຈາກພໍ່ແມ່ພີ່ນ້ອງລາວ. ຂໍຮຽກຮ້ອງຄັ້ງສຸດທ້າຍ ພໍ່ແມ່ພີ່ນ້ອງລາວທີ່ເຫັນວ່າການເຄື່ອນໄຫວຂອງພວກເຮົາ ອົງການພັນທະມິດເພື່ອປະຊາທິປະໄຕໃນລາວໂລກພວກເຮົາ ດຽວນີ້ຖືກຕ້ອງ, ກໍຂໍຮຽກຮ້ອງໃຫ້ພວກທ່ານຊ່ວຍເນາະ, ໂດຍສະເພາະທາງດ້ານເຫື່ອແຮງສະຕິປັນຍາ ແລະ ປັດໄຈ. ອາທິດໜ້ານີ້ວັນເສົາ ພວກເຮົາຈະມີການຈັດກອງປະຊຸມຫຼວງໃນງານສະເຫຼີມສະຫຼອງພັນທະມິດຄົບຮອບ 10 ປີທີ່ປາຣີ. ຂໍຮຽກເຊີນພໍ່ແມ່ພີ່ນ້ອງລາວທຸກໆທ່ານຈາກທົ່ວໂລກ ໂດຍສະເພາະເຂດຢູໂຣບທີ່ໃກ້ຄຽງນີ້ ມາຮ່ວມງານຄັ້ງນີ້. ຈະເປັນການທີ່ວ່າສະແດງເຖິງຄວາມສະໝານສາມັກຄີ ນ້ຳໜຶ່ງໃຈດຽວຂອງພວກເຮົາໃນຂະບວນການຕໍ່ສູ້ເນາະ. ການງານລາຕີສະໂມສອນບໍ່ພໍພຽງແຕ່ແມ່ນຄົນຂອງພັນທະມິດພວກເຮົາ ຈະແມ່ນຮຽກເຊີນຢ່າງເປີດກວ້າງ ຊາວສາກົນ ພໍ່ແມ່ພີ່ນ້ອງລາວ ແລະ ການຈັດຕັ້ງອື່ນໆ ກໍມາຮ່ວມນຳໄດ້ ແລະ ພາກບ່າຍພວກເຮົາກໍເປີດກວ້າງເໝືອນກັນ. ມີແຕ່ພາກເຊົ້າເປັນກອງປະຊຸມພາຍໃນເນາະ. ກະຂໍໂອກາດນີ້ກະຂໍອວຍພອນໃຫ້ທ່ານອາຈານຕັກ ສຸລິວົງ, ທ່ານອ່ອນຈັນ ພອນປະເສີດ, ທ່ານເພັງ ສັກສະດີ, ຂໍອວຍພອນໃຫ້ພວກທ່ານມີສຸຂະພາບເຂັ້ມແຂງ. ຂໍຂອບອົກຂອບໃຈທີ່ພວກທ່ານໄດ້ມາຮ່ວມອອກຂ່າວນຳມື້ນີ້. ພໍ້ກັນໃນໂອກາດໜ້າ. ສຸກໂຊກດີ. ສະບາຍດີ. ເຈົ້າ ສະບາຍດີ. ຂອບອົກຂອບໃຈທ່ານປະທານທຸກໆຄົນ. ໂອກາດໜ້າພົບກັນໃໝ່.